ກຳລັງຊິກັບຫ້ອງ ກຳລັງເລີກງານພີ່ນ້ອງ. ມື້ນີ້ຊິມາເວົ້າເລື່ອງໜຶ່ງໃຫ້ຟັງເນາະ. ມີນ້ອງຄົນໜຶ່ງແບບວ່າມາປຶກສາເຮົາ ແບບວ່າລະຫວ່າງໂສດກັບຊີວິດຄອບຄົວນີ້ ອັນໃດມັນດີອ້າຍນະ. ເຮົາກໍຍັງງົງຢູ່ວ່າ ເຮົາໄປເປັນທີ່ໃຫ້ປຶກສາເລື່ອງພວກນີ້ໄດ້ຈັ່ງໃດ. ນ້ອງເຂົາອາດຈະເຫັນແບບວ່າເຮົາຖ່າຍຄົງຖ່າຍຄລິບ ແບບວ່າເວົ້າກັບເລື່ອງຂອງການໃຊ້ຊີວິດອີ່ຫຍັງແບບຊີ້ນະ ກໍເລີຍຖາມເຮົາມາເນາະ. ໃນເມື່ອນ້ອງມັນຖາມມາ ເຮົາກໍໄດ້ແບບວ່າໃຫ້ຄວາມຄິດເຫັນໄປນະ ແຕ່ບໍ່ຮູ້ວ່າຊິໃຊ້ກັບເຂົາໄດ້ບໍ່ ເພາະວ່າແຕ່ລະຄົນ ແຕ່ລະຄອບຄົວອີ່ຫຍັງ ມັນບໍ່ຄືກັນເດ້ພີ່ນ້ອງເນາະ ການໃຊ້ຊີວິດໂນ່ນນີ້ນັ້ນແບບຊີ້ນະ. ການທີ່ເຮົາຈະມີຄອບຄົວ ຫຼືວ່າເຮົາຢູ່ໂສດນີ້ ມັນກໍມີຂໍ້ດີ ແລະກໍຂໍ້ເສຍພີ່ນ້ອງເນາະ. ການທີ່ເຮົາແບບວ່າມີຄອບຄົວ ມັນກໍເຮັດໃຫ້ເຮົາແບບວ່າ ເຂົາເອີ້ນຈັ່ງໃດ ມີເປົ້າໝາຍຄ່ອນຂ້າງທີ່ຈະຫຼາຍ ແລ້ວກໍມີຄວາມຮັບຜິດຊອບແບບຊີ້ນະ. ຖ້າເກີດວ່າເຮົາໃຊ້ຊີວິດໂສດ ມັນກໍບໍ່ໄດ້ມີຄວາມຮັບຜິດຊອບຫຍັງມາກມາຍ ພຽງແຕ່ວ່າເຮົາມາຫາເງິນກໍສົ່ງໃຫ້ແຕ່ພໍ່ແມ່ເຮົາ ແຄ່ນັ້ນຈົບເນາະ. ແຕ່ວ່າພໍເຮົາມີຄອບຄົວປຶບ ມັນກໍຕ້ອງມີຄວາມຮັບຜິດຊອບ ຕ້ອງຄິດໃຫ້ຫຼາຍຂຶ້ນ ແລ້ວກໍຕ້ອງມີຄວາມເປັນຜູ້ໃຫຍ່ຂຶ້ນຄ່ອນຂ້າງທີ່ຈະຫຼາຍເນາະ. ອັນນີ້ມັນກໍຂຶ້ນຢູ່ກັບຄົນແຫຼະພີ່ນ້ອງເນາະ. ຖ້າເກີດວ່າເຮົາພ້ອມທີ່ຈະມີຄອບຄົວ ໃຊ້ຊີວິດຄູ່ ມັນກໍບໍ່ໄດ້ເປັນຕາຢ້ານຂະໜາດນັ້ນພີ່ນ້ອງ ພຽງແຕ່ວ່າເຮົາແບບວ່າພ້ອມແລ້ວບໍ່ ຕ້ອງຖາມຕົວເອງວ່າພ້ອມແລ້ວບໍ່ເນາະ. ສ່ຳນັ້ນແຫຼະພີ່ນ້ອງ ຄລິບນີ້ໄປແລ້ວ ບາຍບາຍ.